ສະບາຍດີທ່ານຜູ້ຊົມ ກັບມາພູດຄຸຍກັນເຊັ່ນເຄີຍ Talk Time ກັບແມັກ. ຫຼັງຈາກທີ່ຫາຍໜ້າຫາຍຕາໄປປະມານ 3-4 ວັນໄດ້, ວັນນີ້ກໍເປັນວັນທີ 19 ມົກກະລາຄົມ ປີ 2026 ກັບມາພູດຄຸຍກັນ ວິເຄາະໂອ້ລົມກັນກ່ຽວກັບເລື່ອງຂອງການທ່ອງທ່ຽວໄທ ກໍຄືເປັນຍອດອັບເດດລ່າສຸດທ່ານຜູ້ຊົມ. ພຽງແຕ່ປະມານ 10 ວັນ 11 ວັນ ນັກທ່ອງທ່ຽວກໍເລີ່ມແຫ່ເຂົ້າປະເທດໄທ ທະລຸ 1 ລ້ານຄົນທ່ານຜູ້ຊົມ. ເປັນຕົວເລກ ແລ້ວກໍເປັນເລື່ອງລາວທີ່ມັນສຸດໃນຄຳບັນຍາຍເນາະ. ຖ້າຈະເວົ້າກັນສົດໆນີ້ກໍຄືແທບຈະນຶກບໍ່ອອກວ່າຕ້ອງໃຊ້ຄຳໃດ. ຕົ້ນເດືອນໜຶ່ງເພິ່ງຈະເປີດມາປີ 2026 ໄດ້ປະມານ 10 ວັນ 11 ວັນ ນັກທ່ອງທ່ຽວກັບມາທ່ຽວທີ່ປະເທດໄທຢ່າງລົ້ນຫຼາມ ທະລຸ 1 ລ້ານຄົນ. ເປັນເລື່ອງທີ່ເຮົາຈະພູດຄຸຍ ແລ້ວກໍວິເຄາະກັນໃນ EP ນີ້. ແຕ່ວ່ານີ້ທ່ານຜູ້ຊົມ ນີ້ຄືຄລິບທີ່ເຮົາຈະເອົາມາປະກອບເປັນວິດີໂອເນາະ, ເປັນວິດີໂອປະກອບຄລິບສຳລັບຂໍ້ມູນໃນການພູດຄຸຍກັນ. ຂໍອະນຸຍາດຄລິບຈາກຊ່ອງບ່າວຜູ້ໄທຂາເລາະ ຊຶ່ງກໍເປັນຊ່ອງໜຶ່ງທີ່ແມັກມັກຫຼາຍເນາະ, ທີ່ວ່າເພິ່ນນັ້ນໄດ້ໄປຖ່າຍຕາມສະຖານທີ່ທ່ອງທ່ຽວຕ່າງໆຂອງໄທ, ລວມເຖິງສະໜາມບິນສຸວັນນະພູມ, ນັກທ່ອງທ່ຽວນັ້ນແຫ່ກັນເຂົ້າມາ ແລ້ວກໍຕ້ອງຍອມຮັບວ່າແມັກນັ້ນກໍໄດ້ນຳໃຊ້ຄລິບຂອງເພິ່ນເນາະ ໃນການເປັນວິດີໂອປະກອບ ເປັນພາບປະກອບໃນການພູດຄຸຍກັບທ່ານຜູ້ຊົມ. ກໍຕ້ອງຂໍອະນຸຍາດອີກຄັ້ງເນາະ ສຳລັບບ່າວຜູ້ໄທຂາເລາະກັບຄລິບວິດີໂອໃນການໃຊ້ປະກອບຂໍ້ມູນໃນຄັ້ງນີ້ທ່ານຜູ້ຊົມ. ນີ້ກໍຄືນັກທ່ອງທ່ຽວ ເຫັນຫຼັກໆກໍໜ້າຈະເປັນເອເຊຍເນາະ ສ່ວນໃຫຍ່ກໍມີຊາວຈີນນັ້ນແຫຼະທີ່ວ່າເປັນກຸ່ມທົວ ແລ້ວກໍມີຕ່າງຊາດ ຢູໂຣບຫຍັງກໍມີທ່ານຜູ້ຊົມ ປະປົນກັນໄປ ໜາແໜ້ນ. ອັນນີ້ແມັກບໍ່ແນ່ໃຈວ່າຈຸດໃດ ໜ້າຈະເປັນລິມແມ່ນ້ຳເຈົ້າພະຍາຫຼືບໍ່ທ່ານຜູ້ຊົມ. ໜ້າຈະເປັນທ່າເຮືອທີ່ເປັນການລ່ອງເຮືອເນາະ ຢູ່ທີ່ລິມແມ່ນ້ຳເຈົ້າພະຍາ ເພາະວ່າທາງຕົ້ນຄລິບກໍໄດ້ບອກໄວ້ວ່າ ຈີນມາເປັນທົວ ຝຣັ່ງກໍແຫ່ມາຢ່າງໜາແໜ້ນ. ລ່າສຸດເອເຊຍທິກແທບແຕກ. ເອເຊຍທິກນີ້ແມ່ນສະຖານທີ່ບໍ່ທ່ານຜູ້ຊົມ? ໜ້າຈະແມ່ນຊື່ຂອງສະຖານທີ່ນະຂະນະນີ້ເນາະ ສຳລັບເອເຊຍທິກ. ທ່ານຜູ້ຊົມທີ່ວ່າຟັງຢູ່ກໍໃຫ້ຂໍ້ມູນກັບແມັກໄດ້ ພູດຄຸຍກັນທ່ານຜູ້ຊົມ ເພາະວ່າແມັກນັ້ນບໍ່ໄດ້ຫາຂໍ້ມູນໃນເລື່ອງຂອງວິດີໂອຕົວນີ້ມາເນາະ ເພາະວ່າຄືແມັກເວົ້າໄປແຫຼະວ່າ ນີ້ເປັນວິດີໂອພາບປະກອບສຳລັບສົດຮ້ອນໆທ່ານຜູ້ຊົມ ກໍຄືເປັນວິດີໂອຂອງມື້ວານນີ້ທ່ານຜູ້ຊົມ ມື້ວານ ຫຼືວ່າມື້ກ່ອນເນາະ. ນັກທ່ອງທ່ຽວໜາແໜ້ນ ແຕ່ວ່າໃຫ້ແມັກເບິ່ງໜ້າຈະເປັນລິມແມ່ນ້ຳເຈົ້າພະຍາເນາະ ຈະເປັນການລໍຖ້າຂຶ້ນເຮືອເພື່ອລ່ອງເຮືອບໍ່ ລ່ອງເຮືອທີ່ແມ່ນ້ຳເຈົ້າພະຍາທ່ານຜູ້ຊົມ. ລອງໃຫ້ຂໍ້ມູນເຂົ້າມາພູດຄຸຍກັນ ສຸດໆທ່ານຜູ້ຊົມ. ນັກທ່ອງທ່ຽວນີ້ແທບຈະບໍ່ມີທີ່ເດີນເນາະ ສຳລັບນາທີນີ້. ເຮົາໄປພູດຄຸຍກັນ ວິເຄາະກັນກ່ຽວກັບເລື່ອງຂອງຂໍ້ມູນກັນຕໍ່ທ່ານຜູ້ຊົມ. ນັ້ນແຫຼະ ກໍຄືລາຍງານຈາກຂອງກະຊວງການທ່ອງທ່ຽວ ແລະກໍກິລາຂອງໄທ ໄດ້ອັບເດດສະຖານະການລ່າສຸດທ່ານຜູ້ຊົມ ຕັ້ງແຕ່ວັນທີ 1 ມົກກະລາຄົມ ປີ 2026 ຫາວັນທີ 11 ມົກກະລາຄົມ ລວມປະມານ 11 ວັນທ່ານຜູ້ຊົມ. ນັ້ນແຫຼະ ພຽງແຕ່ 11 ວັນເທົ່ານັ້ນ ນັກທ່ອງທ່ຽວຕ່າງຊາດເຂົ້າມາທ່ຽວທີ່ປະເທດໄທ, ຢ້ຳວ່າສະເພາະແຕ່ນັກທ່ອງທ່ຽວຕ່າງຊາດທີ່ວ່າເດີນທາງເຂົ້າມາທ່ຽວປະເທດໄທ 11 ວັນແລກຂອງປີ 2026 1.12 ລ້ານຄົນທ່ານຜູ້ຊົມ ຫຼືວ່າ 1,120,000 ຄົນ ສຳລັບ 10 ວັນແລກ 11 ວັນແລກຂອງປີ 2026 ການທ່ອງທ່ຽວໄທ. ນັ້ນແຫຼະ ກໍຄືບໍ່ມີຄຳບັນຍາຍເນາະ ອຶ້ງທ່ານຜູ້ຊົມ. ເປັນຕົວເລກທີ່ແນ່ນອນແຫຼະວ່າ ໃນປະເທດໄທມັນຄືເລື່ອງປົກກະຕິ ແລະ ທຳມະດາ, ແຕ່ວ່າຖ້າທຽບກັບການທ່ອງທ່ຽວທົ່ວໄປເນາະ ເຊັ່ນວ່າ ສປປ ລາວເນາະ ຫຼືວ່າຟີລິບປິນ ຫຼືວ່າປະເທດແຖວນີ້ນະ ທີ່ວ່າການທ່ອງທ່ຽວ ມຽນມາເປັນຕົ້ນ ທີ່ວ່າການທ່ອງທ່ຽວປະມານ 5 ລ້ານ 6 ລ້ານ 7 ລ້ານ ທີ່ວ່າບໍ່ເກີນ 10 ລ້ານແມ່ນບໍ່? ນັ້ນຄືທັງປີທ່ານຜູ້ຊົມ. ທັງປີຈະໄດ້ຕົວເລກ 5 ລ້ານ ຫາ 7 ລ້ານ, ແຕ່ວ່າສຳລັບໄທ 10 ວັນແລກ 11 ວັນແລກກໍຄື 1,100,000 ກວ່າຄົນ. ນັ້ນແຫຼະທ່ານຜູ້ຊົມ ເປັນຕົວເລກທີ່ມັນສຸດ Amazing ກັບຕົວເລກທີ່ມັນສຸດຍອດເນາະ ສຸດໆ. ຖ້າວ່າເຮົາວິເຄາະກັນແບບຫຼິ້ນໆ ຫຼືວ່າເອົາຖານຕົວເລກທີ່ວ່າມີຢູ່ໃນປັດຈຸບັນ ກໍຄື 10 ວັນຕໍ່ 1 ລ້ານຄົນ, ເດືອນໜຶ່ງ 30 ວັນຕໍ່ 3 ລ້ານຄົນເນາະ ກໍຄືເດືອນລະ 3 ລ້ານຄົນ. ສະນັ້ນພາຍໃນປີໜຶ່ງ 2026 ຈະຈົບຢູ່ທີ່ປະມານ 36 ລ້ານ ເຊິ່ງກໍເປັນຕົວເລກທີ່ມັນປົກກະຕິເນາະ ແລ້ວກໍໃກ້ຄຽງກັບປີທີ່ຜ່ານໆມາຂອງໄທ ກໍຄືເປັນເລື່ອງປົກກະຕິສຳລັບນັກທ່ອງທ່ຽວທີ່ວ່າທະລຸ 30 ກວ່າລ້ານຄົນ ທ່ານຜູ້ຊົມ ເປັນຕົວເລກທີ່ສຸດໆ ແລ້ວກໍສ້າງລາຍໄດ້ປະມານ 55,000 ກວ່າລ້ານບາດ ທ່ານຜູ້ຊົມ ນັ້ນແຫຼະ ເກືອບແສນລ້ານບາດລະ ພຽງແຕ່ 11 ວັນແລກຂອງປີເນາະ ກໍນຳເມັດເງິນເກືອບແສນລ້ານບາດສຳລັບການທ່ອງທ່ຽວຂອງປະເທດໄທ. ແຕ່ວ່າເຖິງແມ້ວ່ານີ້ແຫຼະກໍຄືລ້ານກວ່າຄົນ ແຕ່ຖ້າທຽບກັບຊ່ວງດຽວກັນຂອງປີກ່ອນກໍຄືຫຼຸດລົງ 7% ທ່ານຜູ້ຊົມ. ຈຳນວນນັກທ່ອງທ່ຽວຫຼຸດລົງ 7% ແຕ່ວ່າລາຍໄດ້ນັ້ນຍັງສູງ ແປວ່ານັກທ່ອງທ່ຽວທີ່ຄຸນນະພາບເນາະ ຫຼືວ່ານັກທ່ອງທ່ຽວທີ່ມີກຳລັງໃຈສູງນັ້ນແຫ່ກັນເຂົ້າມາ ຫຼືວ່າເຂົ້າມາຫຼາຍກວ່າເດີມ ທ່ານຜູ້ຊົມ. ອາດຈະເປັນເລື່ອງຂອງຄ່າຄອງຊີບທີ່ມັນສູງຂຶ້ນເນາະ ອາຫານຕ່າງໆທີ່ມັນແພງຂຶ້ນຈາກອັດຕາເງິນເຟີ້ແຫຼະ ທ່ານຜູ້ຊົມ. ແຕ່ວ່າທີ່ໄດ້ວິເຄາະໄວ້ກໍຄືນັກທ່ອງທ່ຽວຕ່າງຊາດເນາະ ທີ່ວ່າຄຸນນະພາບເຂົ້າມາເພີ່ມຂຶ້ນ ແມ້ວ່ານັກທ່ອງທ່ຽວຈະຫຼຸດລົງ ແຕ່ວ່າເມັດເງິນນັ້ນກັບຍັງສູງ. ເຊິ່ງກໍແນ່ນອນເນາະ ສາເຫດທີ່ນັກທ່ອງທ່ຽວນັ້ນຫຼຸດລົງ 7% ເມື່ອທຽບກັບປີທີ່ຜ່ານມາ ກໍບັນຫາຕ່າງໆນີ້ແຫຼະ ເຊິ່ງບໍ່ແມ່ນແຕ່ໄທກັບຂ້າງບ້ານເນາະ ເຊິ່ງປັດຈຸບັນກໍເດືອດເນາະ ທົ່ວໂລກທີ່ວ່າມີບັນຫາກັນ ທ່ານຜູ້ຊົມ. ເຊິ່ງຕົວນີ້ເຮົາກໍຈະບໍ່ຂໍເວົ້າເຖິງເນາະ ແຕ່ວ່ານັ້ນແຫຼະ ເຖິງຈະຫຼຸດລົງ 7% ແຕ່ກໍທະລຸ 1 ລ້ານພາຍໃນ 10 ວັນ ນັ້ນກໍເປັນເລື່ອງທີ່ມັນ Amazing ຫຼາຍ ສົມກັບ Amazing Thailand. ແລ້ວກໍຕໍ່ມາກໍເປັນເລື່ອງຂອງທັອບ 5 ນັກທ່ອງທ່ຽວຕ່າງຊາດທີ່ວ່າເດີນທາງມາທ່ຽວໄທ. ອັນດັບທີ 1 ຈະເປັນມາເລເຊຍທີ່ມາທ່ຽວໄທ 110,000 ກວ່າຄົນ ທ່ານຜູ້ຊົມ. ແລ້ວກໍສອງກໍເປັນຈີນເນາະ ເຈົ້າເກົ່າມາເລເຊຍ ແລ້ວກໍຈີນ ຈີນກໍ 110,000 ກວ່າຄົນ ສູສີກັນ. ອັນດັບທີສາມກໍເປັນຣັດເຊຍ 190,000 ກວ່າຄົນ. ສີ່ກໍເປັນອິນເດຍ 77,000 ກວ່າຄົນ. ແລ້ວກໍອັນດັບທີຫ້າກໍຄືເກົາຫຼີໃຕ້ເນາະ 55,000 ກວ່າຄົນ. ນີ້ຄືທັອບ 5 ນັກທ່ອງທ່ຽວຕ່າງຊາດທີ່ວ່າເດີນທາງເຂົ້າມາທ່ຽວປະເທດໄທຫຼາຍທີ່ສຸດສຳລັບ 11 ວັນແລກ ທ່ານຜູ້ຊົມ. ສຳລັບການທີ່ເຮົາຈະມາພູດຄຸຍກັນ ຫຼືວິເຄາະກັນເລ່ນໆເນາະວ່າ ເປັນຫຍັງມາເລເຊຍນີ້ເປັນເບີໜຶ່ງທີ່ວ່າເຂົ້າມາທ່ຽວໄທຫຼາຍທີ່ສຸດ? ເອົາແບບງ່າຍໆ ສະບາຍໆ ຫຼືວ່າເຂົ້າໃຈງ່າຍໆ. ໜຶ່ງເລີຍກໍຄືເລື່ອງຂອງການເດີນທາງທີ່ວ່າສະດວກແມ່ນບໍ່? ຂັບລົດເຂົ້າມາໄທໄດ້ ກໍຄືມີຊາຍແດນທີ່ວ່າຕິດກັນ ທ່ານຜູ້ຊົມ. ຖ້າເປັນລາວນີ້ກໍຕິດກັບໄທ ແຕ່ວ່າເລື່ອງຂອງປະຊາກອນຕ່າງໆເນາະ ການທ່ອງທ່ຽວອາດຈະບໍ່ໄດ້ສູງຄືກັບມາເລເຊຍ ທີ່ວ່າມີປະຊາກອນນັ້ນຫຼວງຫຼາຍແມ່ນບໍ່? ທີ່ວ່າຕິດກັບໄທ ກໍເຂົ້າໄປທ່ຽວໄທເປັນອັນດັບທີໜຶ່ງ. ແລ້ວກໍຄ່າໃຊ້ຈ່າຍທີ່ວ່າ ກໍຄືໃຊ້ຄຳວ່າບໍ່ໄດ້ສູງເນາະ ຖ້າທຽບກັບຖານລາຍໄດ້ຂອງນັກທ່ອງທ່ຽວມາເລເຊຍນີ້ກໍຄືບໍ່ໄດ້ສູງ ກໍຄືເໝາະສົມ ຫຼືວ່າເກີນຄຸ້ມຊ້ຳ ກໍຄືຄ່າໃຊ້ຈ່າຍນີ້ຄ່ອນຂ້າງທີ່ຈະຕ່ຳຫາປານກາງ ແຕ່ວ່າຄຸນນະພາບຂອງການທ່ອງທ່ຽວນີ້ກໍຄືລະດັບພຣີມຽມ ເຮັດໃຫ້ນັກທ່ອງທ່ຽວມາເລເຊຍນັ້ນເຂົ້າມາທ່ຽວໄທໄດ້ຢູ່ເລື້ອຍໆ ເລື້ອຍໆ ທ່ານຜູ້ຊົມ. ກໍຄືເປັນການທ່ອງທ່ຽວໄລຍະສັ້ນເປັນສ່ວນໃຫຍ່ເນາະ ສຳລັບນັກທ່ອງທ່ຽວມາເລເຊຍທີ່ວ່າມາທ່ຽວໄທ ຈະເປັນວັນເສົາວັນອາທິດ ຫຼືວ່າເປັນວັນພັກລາຊະການເນາະ ກໍເຂົ້າມາທ່ອງທ່ຽວ ແລ້ວກໍກັບໄປທຳງານປົກກະຕິ ບໍ່ໄດ້ເປັນການຢູ່ແບບ long stay ຫຼືວ່າຢູ່ຍາວໆ ຄືອັນຢູໂຣບ ທ່ານຜູ້ຊົມ. ກໍເປັນຕະຫຼາດໜຶ່ງທີ່ວ່າປະຄອງຕົວເລກການທ່ອງທ່ຽວຂອງໄທໃຫ້ຢູ່ໃນລະດັບທີ່ວ່າສູງເນາະ ສຳລັບນັກທ່ອງທ່ຽວຈາກມາເລເຊຍ. ແລະ ສອງກໍຄືຈີນກໍຍັງມາຫຼາຍເນາະ ຍັງມາຫຼາຍເປັນປົກກະຕິ ທ່ານຜູ້ຊົມ. ອັນນີ້ກໍເປັນຕົວເລກທີ່ປົກກະຕິເນາະ ເປັນຕົວເລກທີ່ບໍ່ມີຫຍັງທີ່ຈະຕ້ອງເວົ້າເຖິງ. ແຕ່ວ່າຖ້າທຽບກັບຊ່ວງໂຄວິດນີ້ ກໍຍັງຫຼາຍກວ່ານີ້ເນາະ ເວົ້າງ່າຍໆກໍຄືຍັງບໍ່ຢູ່ໃນຊ່ວງພີກ ແຕ່ວ່າຖ້າຈີນນັ້ນກັບມາຟື້ນຕົວເຕັມທີ່ ຕົວເລກລວມອາດຈະກ້າວກະໂດດໄປອີກ ກໍຄືນັກທ່ອງທ່ຽວຈາກຈີນນະ ອາດຈະເຂົ້າມາໄທເພີ່ມຂຶ້ນກວ່ານີ້ຫຼາຍ ທ່ານຜູ້ຊົມ. ຊ່ວງນີ້ກໍເປັນຊ່ວງທີ່ວ່າກຳລັງຟື້ນຕົວເນາະ ກຳລັງກັບມາເລື້ອຍໆ ເລື້ອຍໆ ກໍຍັງບໍ່ພີກເທົ່າກັບຊ່ວງໂຄວິດ-19 ທ່ານຜູ້ຊົມ. ຣັດເຊຍ ຣັດເຊຍນີ້ເວົ້າງ່າຍໆຄືເປັນຕົວແປຂອງລາຍໄດ້ສູງ ເຮັດໃຫ້ເປັນນັກທ່ອງທ່ຽວເນາະ ທີ່ວ່າຈັບຈ່າຍສູງ ທ່ານຜູ້ຊົມ ກໍຄືມາທ່ຽວໄລຍະຍາວແບບ long stay ແລ້ວກໍມີແນວໂນ້ມທີ່ຈະໃຊ້ຈ່າຍຕໍ່ຫົວນະ ສູງກວ່າຄ່າສະເລ່ຍຈາກນັກທ່ອງທ່ຽວຂອງປະເທດອື່ນ ທ່ານຜູ້ຊົມ. ແລ້ວກໍມີເກົາຫຼີໃຕ້ ນັກທ່ອງທ່ຽວທີ່ວ່າເປັນນັກທ່ອງທ່ຽວຄຸນນະພາບ ທ່ານຜູ້ຊົມ ຈາກເກົາຫຼີໃຕ້ເນາະ ເນັ້ນໄລຟ໌ສະໄຕລ໌ ເຊັ່ນວ່າທ່ຽວຄາເຟ ທ່ຽວຊາຍຫາດ ແລ້ວກໍເລື່ອງຂອງສຸຂະພາບ ໃຊ້ຈ່າຍຕໍ່ທຣິບນີ້ກໍຄືຄ່ອນຂ້າງສູງຕໍ່ທຣິບຕໍ່ຄົນ ສຳລັບນັກທ່ອງທ່ຽວຈາກເກົາຫຼີໃຕ້ນັ້ນເອງ ເຊິ່ງກໍເປັນກຸ່ມທີ່ວ່າຍົກລະດັບເນາະ ພາບລັກຂອງການທ່ອງທ່ຽວຂອງປະເທດໄທເລີຍກໍວ່າໄດ້ເນາະ. ສຳລັບຫ້າປະເທດທີ່ວ່າໄດ້ກ່າວມາເນາະ ກໍແຕກຕ່າງກັນໄປ. ຖ້າຈະເປັນຈຳນວນກໍຄືມີຈີນ ມາເລເຊຍແມ່ນບໍ່? ອາດຈະຢູ່ສັ້ນແດ່ມາເລເຊຍ ແຕ່ກໍ ມາໄດ້ເລື້ອຍໆເນາະ ເນື່ອງຈາກວ່າເດີນທາງມາໄດ້ງ່າຍ ແລ້ວກໍຈີນນີ້ກໍຈຳນວນຫຼາຍ ແຕ່ວ່າຄ່າໃຊ້ຈ່າຍນີ້ອາດຈະບໍ່ສູງທໍ່ຣັດເຊຍ ຫຼືວ່າເກົາຫຼີໃຕ້ເນາະ ໃນການຈັບຈ່າຍ. ກໍປະມານນີ້ກໍແລ້ວກັນທ່ານຜູ້ຊົມ ສຳລັບເລື່ອງຂອງ EP ນີ້ ສຳລັບການທ່ອງທ່ຽວຂອງປະເທດໄທເນາະ ທີ່ວ່າຍັງຄົງສຸດຍອດຢ່າງຕໍ່ເນື່ອງ ພຽງແຕ່ 10 ວັນແລກຂອງຕົ້ນປີກໍທະລຸ 1 ລ້ານຄົນ ນັກທ່ອງທ່ຽວກໍເຂົ້າມາຢ່າງໜາແໜ້ນ. ທ່ານຜູ້ຊົມທີ່ຟັງຮອດຈຸດນີ້ ມີຕົວໃດຈະມາແລກປ່ຽນພູດຄຸຍກັນ ກໍເຕັມທີ່ທີ່ກ້ອງຄອມເມັນ. ທ້າຍ EP ນີ້ກໍຕ້ອງຂໍໂທດທຸກທ່ານທີ່ມາຮັບຊົມຟັງ. ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.